ເອົາ ກໍມີແຕ່ໃຫ້ພໍ່ຕູ້ 7 ປີ ຫຼືວ່າພໍ່ຕູ້ອາເລຍເນາະ ຂອບຄຸນທາງຜູ້ໃຫຍ່ໃຈດີແດ່ເດີເນາະ ທາງແມ່ສອງທ່ານເນາະ ໂດຍ ແລ້ວກໍນ້ອງສາວເພິ່ນເນາະ ໂດຍ ນຳຫັ້ນແຫຼະພີ່ນ້ອງເອີຍເນາະ ທັງສາມທ່ານເລີຍເດີ ໂດຍ ຕູ້ເດີ ອວຍພອນອວຍໄຊເພິ່ນເດີ ອວຍພອນອວຍໄຊເອີຍ ບໍ່ມີເງິນບໍ່ມີຄຳ ເສຍຊ່ວຍເຮົາ ສາທຸ ຢ່າເຈົ້າຢ່າເຈັບຢ່າໄຂ້ ມີເຮືອມີແຮງ ຄົນໄປຕະຫຼອດປອດໄພ ຄົນລ່ຳຄົນລວຍ ວຽກເຮັດງານເຮັດດີ ນີ້ເຮົາບໍ່ມີເຮືອນຢູ່ ຂໍກັບເຈົ້າແລ້ວຄື ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະ ພີ່ນ້ອງເນາະ. ເປີດພາບມາກະຢູ່ທີ່ເຮືອນຊາວລາດແປ້ນ ພໍ່ຕູ້ 7 ປີເດີ ພີ່ນ້ອງເດີເນາະ. ພໍດີວ່າມາເມື່ອວານນີ້ພີ່ນ້ອງ ມັນກະຄ່ຳແລ້ວນະ ກໍເລີຍບໍ່ໄດ້ອັບເດດເຮືອນພໍ່ຕູ້ໃຫ້ເບິ່ງນຳກັນເນາະ ພີ່ນ້ອງເນາະ. ມື້ນີ້ກະທາງຊ່າງເພິ່ນກະແອ້ມຝາ ແລະກະຊິມຸງວ່າຊັ້ນເນາະ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນພີ່ນ້ອງ ວ່າຕອນນີ້ໄປຮອດໃສແລ້ວ ງາມສ່ຳໃດແລ້ວເນາະ ເຮືອນຕູ້ 7 ປີເພິ່ນ ພີ່ນ້ອງເອີຍ. ໂດຍ ໄປເບິ່ງນຳກັນເລີຍ. ພີ່ນ້ອງເອີຍເນາະ ສະບາຍດີຕູ້. ໂດຍ. ຈື່ເຮົາຢູ່ບໍ່? ໃຜ? ໃຜຕູ້? ວິດີໂອ. ວິດີໂອ. ອ້າວ ຈື່ແລ້ວບາດນີ້ເນາະ. ຕູ້ ເຮົາຊື້ລູກຕິ່ງມາໃຫ້ເຈົ້ານີ້ ນີ້. ເບິ່ງ ເຮົາຊິເອົາໃຫ້ເຈົ້ານີ້ ແປັບໜຶ່ງຕູ້ ແປັບໜຶ່ງ. ອັນນີ້ຕູ້ນີ້ ເອົານີ້ກ່ອນ ຖືກ່ອນເດີ. ດຽວເຮົາຍົກໃຫ້ເຈົ້າກ່ອນແປັບໜຶ່ງ. ໂດຍ ໄປຕູ້ໄປ. ພີ່ນ້ອງເອີຍເນາະ ເຮົາຊື້ລູກຕິ່ງມາໃຫ້ເພິ່ນ ເພາະວ່າມັນຂາດເດ້ ພີ່ນ້ອງເອີຍເນາະ ມັນບໍ່ພໍເນາະ. ມັດໜຶ່ງກໍ 220,000 ພຸ້ນ ພີ່ນ້ອງເນາະ. ໂອ້ ແພງຢູ່ເດີ ລູກຕິ່ງກໍໄດ້ເນາະ. ໂອ້ ພີ່ນ້ອງເອີຍເນາະ ໂອ້ ທາງຊ່າງເນາະ. ອ້າວ ສະບາຍດີເດີ. ເອີຍເນາະ ທາງຊ່າງແຫຼະ ພີ່ນ້ອງເອີຍເນາະ. ພໍ່ນ້ອງຫຼານນ້ອຍ ແລ້ວກໍອ້າຍຫຍັງບຸ? ອ້າຍທຸງເນາະ ອ້າຍທຸງ ອ້າຍທຸງ ພີ່ນ້ອງເອີຍເນາະ. ປ່ຽນຊື່ໃຫ້ລາວໃໝ່ຊະ ຊິປ່ຽນຊື່ທຸງໃຫ້ຊະ. ໂອ້ ທາງຍ່າງຂຶ້ນ ພີ່ນ້ອງເອີຍເນາະ ບັນໄດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຂັ້ນ ເຮືອນພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ໂອ້ ເອົາເອງ ແລ້ວເດີ ຂຶ້ນມາກໍຊິເປັນທາງເຂົ້າເລີຍ ພີ່ນ້ອງເອີຍເນາະ ປະຕູທາງເຂົ້າ. ບໍ່ຊັນປານໃດ ພີ່ນ້ອງເນາະ ເຮືອນພໍ່ຕູ້ເພິ່ນເນາະ ຖືວ່າໂອເຄຢູ່ ບັນໄດເນາະ. ຄັກບໍ່ຕູ້? ຄັກແລ້ວ. ເຂົ້າມາກໍຊິເປັນປະຕູທາງເຂົ້າເລີຍ ພີ່ນ້ອງເນາະ. ນີ້ນັອດຂ້ອຍຊື້ມາ ໂດຍ ອັນນັ້ນເອົາໃຫ້ຄົນລະຂວດ ຕູ້ຂວດໜຶ່ງ ເຈົ້າຂວດໜຶ່ງເນາະ. ເນາະ ຄົນລະຂວດ. ເອົາກິນຊິກ່ອນ ແກ້ວໃຫ້ຕູ້ ນຳເອົາກິນນຳ ແກ້ວໃຫ້ຕູ້ ແກ້ວໃຫ້ຕູ້ບໍ່? ໂອ້ ປະຕູທາງເຂົ້າ ພີ່ນ້ອງເນາະ. ພໍດີແຫຼະ ເວລາເປີດກໍພໍດີເອົາມາມຸມນີ້ເນາະ. ພີ່ນ້ອງເນາະ ເອົາມາຕິດກັບເສົານີ້ເລີຍ ເວລາເຂົ້າ ພີ່ນ້ອງເອີຍເນາະ. ນີ້ຖືກຕ້ອງແລ້ວເນາະ ເວລາເປີດປຶບ ແລ້ວກໍມາມຸມນີ້ເລີຍ ສະບາຍ ພີ່ນ້ອງເອີຍເນາະ. ຖືວ່າໂອເຄນະ ເຮືອນຕູ້ 7 ປີນີ້. ຢາກນອນຢູ່ໃສກໍໄດ້ເນາະຕູ້ເນາະ. ໂດຍ. ໂອ້ ນີ້ໃຫ້ມັນກາງມຸງເບິ່ງນີ້ ເພາະ ພີ້ແຫຼະ ມາກາງຢູ່ມຸມນີ້ນີ້ ມານອນຢູ່ມຸມນີ້ພີ້. ຈະກາງ ເພາະວ່າ ໂອ້ຍ ບໍ່ຊົງເດ້ຕູ້ນີ້ ຢ້ານນອນໄປໂລດນີ້ນະ ຢ້ານບໍ່ກາງຊ້ຳມຸ້ງເນາະຕູ້ເນາະ. ໂດຍ. ມັນມີຍຸງເຂົ້າບໍ່ໄດ້ ຍຸງມັນເຂົ້າບໍ່ໄດ້. ຫ້ອງນອນນີ້ ໂອ້ ພີ່ນ້ອງເອີຍເນາະ ຄັກໆໆ ຫ້ອງນອນນີ້ລະບາຍ ຍາມກາງຄືນນີ້ຢາກເປີດມຸມນີ້ກໍເປີດໂລດນີ້. ໂດຍ. ຫຼືວ່າຢາກເປີດເບິ່ງລົດກໍເປີດນີ້ ມຸມນີ້ເນາະ. ຫຼາຍແຊັກເດ້ເຮືອນຕູ້ເຈັດປີເນາະ. ໂດຍ. ເປັນໂຕແອວບໍ່ນີ້ ຮະ? ໜ້າຈະເປັນໂຕແອວເດ້ເນາະ. ໂດຍ. ມາເປັນແບບນີ້ເນາະ ແມ່ນອີ່ຫຼີໂຕແອວພີ່ນ້ອງເນາະ. ຫ້ອງນອນເພິ່ນກໍຢູ່ມຸມນີ້ເນາະ ແລກໆວ່າຊິໃຫ້ຫ້ອງນອນລາວຢູ່ມຸມນີ້ແລກໆ ບາດນີ້ເອັຟຊີກໍຄອມເມັນມາຫຼາຍພໍສົມຄວນຢູ່ພີ່ນ້ອງເນາະ ປ່ຽນອັນມຸມ ແລ້ວກໍປ່ຽນຫ້ອງນອນໃຫ້ລາວເລີຍວ່າຊັ້ນ ເອົາຫ້ອງນອນໄປຝັ່ງນັ້ນເນາະ. ພໍດີເລີຍ ຝັ່ງນັ້ນກໍເປັນລະບຽງ ໂອ້ ຢາກນອນຢູ່ໃສກໍໄດ້ນີ້ເນາະຕູ້ເນາະ. ໂດຍ. ນອນຢູ່ມຸມນີ້ກໍໄດ້ນີ້. ໄດ້ ນອນຢູ່ນີ້ກໍໄດ້. ຈັ່ງໃດພໍ່? ແຂກມາໃຫ້ນອນຢູ່ມຸມນັ້ນບໍ່? ໂດຍ. ບໍ່ໃຫ້ແຕະຕ້ອງເລີຍ. ມຸມສ່ວນໂຕ ມຸມນີ້ເນາະ. ສ່ວນຕົວມັນແຫຼະ. ຫ້ອງນີ້ຫ້ອງສ່ວນໂຕ ຫ້ອງນີ້ນະ. ໂອ້ ແຜ່ບັດນະ ເກັບມ້ຽນດີໆເດີຕູ້ເດີ. ໂດຍ. ເວລາອັນນັ້ນ ຈັກໜ້ອຍເຈົ້າຊິເຮັດເຮືອນ ອັນນ່າ ເຮືອນຄົວເຈົ້າເດ້ ເຈົ້າ ໂດຍ ເຈົ້າໄປຍ້າຍໂຕນັ້ນມານະ ກະຕ໊ອບນ້ອຍເຈົ້ານະມາ ເຈົ້າເຮັດແບບເອົາຕ່ຳໆເອົາເດ້. ໂດຍ. ເອົາແບບ ຫາມມາເບິດເລີຍບໍ່ພໍ່? ໂອ້ ຄັກເລີຍຫະ. ແໜ້ນເນາະເຮືອນເຈົ້າເນາະ. ບໍ່ ແໜ້ນອີ່ຫຼີນີ້ ແບບແທບຊິບໍ່ສັ່ນຄອນເລີຍເນາະ. ນັອດ ເບິ່ງດູນັອດມັນມາຖືກບໍ່ນັອດນະ ນັອດກະຖົງ 120,000 ພີ່ນ້ອງ. ເອົາ ມື້ນີ້ກໍຊື້ໄປແລ້ວ 340,000 ແຫຼະພີ່ນ້ອງເອີຍເນາະ. ລູກຕິ່ງກະມັດໜຶ່ງ 220,000 ເນາະ. ນັອດຍິງອັນນ່າ ຂອບລູຊິງກະຖົງໜຶ່ງ 120,000 ພີ່ນ້ອງເອີຍເນາະ. ມີແຕ່ແນວແພງໆເດ້ພວກມື້ນີ້ນະ. ເນາະ. ມັນບໍ່ໄດ້ມີແນວຖືກໆ ພີ່ນ້ອງເອີຍເນາະ. ມື້ນີ້ເພິ່ນວ່າເພິ່ນຊິມຸງ ພີ່ນ້ອງກຳລັງໃສ່ແປ້ນລົມຢູ່ເນາະຕູ້ເນາະ. ໂດຍ. ມຸງແລ້ວ. ກຳລັງໃສ່ຢູ່ເນາະ. ໂອ້ ຝັ່ງນັ້ນກໍເປີດປະຕູໄປກໍຄືແບບເຫັນພູເລີຍ. ອັນນັ້ນເຂົາເຈົ້າຮ້ອງພູຫຍັງຫະຕູ້? ພູຫຼວງ. ພູຫຼວງບໍ່ນັ້ນນະ? ໂດຍ. ຄວັນອີ່ຫຍັງນັ້ນ ຄວັນອັນເຂົາເຈົ້າຈູດໄຮ່ບໍ່ ຫຼືວ່າຄວັນນ້ຳໝອກ ຄວັນນ້ຳໝອກບໍ່? ໂອ້ ເຢັນບໍ່ ພີ່ນ້ອງເອີຍ. ໂອ້ ຄັກອີ່ຫຼີນີ້. ອ່ະ ພີ່ນ້ອງເອີຍເນາະ ປໍ ໂອ້ ຄັກອີ່ຫຼີ ຄວັນຂະໂມງເລີຍ ເຮືອນພໍ່ຕູ້ເຈັດປີນີ້ ວິວນີ້ບໍ່ໃຫ້ເວົ້າ ພີ່ນ້ອງເອີຍເນາະ. ໂດຍ. ວິວງາມ ງາມ ພີ່ນ້ອງເອີຍເນາະ ຖືວ່າສຸດຍອດເນາະ. ພຸ້ນ ພີ່ນ້ອງ ພູ ຮະ? ພູທີ່ພຸ້ນ ຕັດເຊໂປນເລີຍນະ ພູ ພຸ້ນ ຮອດພູໂຕໃດ ຮອດເຊໂປນ? ພຸ້ນ. ລູກໃດໂຕ? ນີ້. ລູກໂຕນັ້ນບໍ່? ເອີ. ອໍ ລູກຢູ່ພຸ້ນ ລູກໄກໆນະບໍ່? ເອີ. ຮອດເຊໂປນບໍ່? ເອີ ຮອດເຊໂປນເລີຍ ບໍ່? ໂອ້ ພີ່ນ້ອງເອີຍເນາະ. ຕໍ່ໄປກະມັນຂຶ້ນນີ້ກະແຮງຊິຂຽວຄັກນີ້ເນາະ. ໂອ້ ຂຽວຫຸ່ມໆເລີຍ ພີ່ນ້ອງເອີຍເນາະ. ອ່ະ ມຸມນີ້ ມຸມນີ້ກໍຈະເປັນແບບທາງຂຶ້ນ ໃຫ້ຝົນສາດນີ້ບໍ່ສາດແລ້ວນີ້ເນາະ. ສາດແລ້ວແບບນີ້. ຜ່ານມາບໍ່ມີດອກແບບນີ້ ນີ້ເປັນຄັ້ງແລກເລີຍແບບນີ້. ບໍ່? ແມ່ນ ສະເພາະເຮືອນທາງເອັຟຊີ. ບໍ່ ຄັກບໍ່ແບບນີ້ຫາຊ່າງ ງາມບໍ່? ສຸດຍອດເລີຍ. ຮະ ສຸດຍອດ. ມັນໃຊ້ເວລາຂະໜາດນັ້ນ ແປກໆ ຄືວ່າ ຮະ? ບໍ່ວ່າສຳລັບຊຸມເຈົ້າວ່າຄັກບໍ່ ຊົງແບບນີ້ ຮະ ແບບວ່າໜຶ່ງດຽວໃນເຊໂປນເດ້ນີ້ເນາະ. ສຸດຍອດແລ້ວນີ້ ຄັ້ງແລກເລີຍມັນ ບໍ່ ບັນໄດບໍ່ມີຄົນພາກເລີຍ. ໂອ້ໂຫ ຄັກຫຼາຍ ຄັກຫຼາຍ. ບັນໄດນີ້ແບບ ຄືເວລາຝົນຕົກນີ້ແບບມັນສາດຢູ່ໜ້ອຍໜຶ່ງ ແຕ່ວ່າມັນກໍບໍ່ໄດ້ແບບວ່າຄືເຮືອນທົ່ວໄປຫັ້ນນະພີ່ນ້ອງນະ ເພາະວ່າມຸມນີ້ນີ້ກໍ ນີ້ ສັງກະສີກໍຫຍັບໄປພຸ້ນເນາະ ແບບວ່າ ໂອ້ຍ ຖືວ່າສຸດຍອດແລ້ວນະພີ່ນ້ອງເອີຍເນາະ. ແບບວ່າມັນຝົນຕົກນີ້ ພໍ່ຕູ້ກໍສາມາດນັ່ງໃນໝ່ອງນີ້ໄດ້ເລີຍພີ່ນ້ອງເອີຍ ນີ້. ກັບເມຍໝົດ ລູກມັນຢູ່ແຕ່ລະໃດກໍໄດ້ໝົດ. ຢູ່ໃນນີ້ກໍໄດ້ເນາະພໍ່ເນາະ. ໂດຍ ຢູ່ໄດ້ເບິດນີ້ພີ່ນ້ອງເອີຍເນາະ. ໂດຍ ໄດ້ຢູ່. ບໍ່ເປັນຫຍັງເລີຍນີ້ ແຖວນີ້ ເພາະວ່າໃນນີ້ກໍມີແລ້ວເດ້ເນາະ. ໂດຍ ມັນມີແນວມຸງເບິດພີ່ນ້ອງເອີຍເນາະ. ປໍ ຄັກໆໆ ພີ່ນ້ອງເອີຍເນາະ. ປູນານະ ນ້ອງປູນາມັນຍັງປຽກ. ປູນາກໍຍັງປຽກ. ເຮືອນນ້ອງປູນາກໍປຽກນີ້ ເວລາ ເຮືອນນ້ອງໄຊນ້ອງນ້ຳປຽກເບິດພີ່ນ້ອງເອີຍເນາະ. ແຕ່ເຮືອນພໍ່ຕູ້ 7 ປີນີ້ຖືແບບອອກແບບໄດ້ດີພີ່ນ້ອງເນາະ. ແບບວ່າໝ່ອງບັນດຸງບັນໄດນີ້ຄືແບບພໍ່ຕູ້ນີ້ນັ່ງຄອຍທາງແບບລົດ ໂອ້ຍ ບ່າວລາວມາແລ້ວບໍ່ ນີ້ກໍຄອຍທາງໄດ້ເລີຍ ເວລາຝົນຕົກກໍໄດ້ ບໍ່ມີຢ້ານພີ່ນ້ອງເອີຍເນາະ. ແມ່ນ ແບບນັ່ງແບບນີ້ເລີຍ ພໍ່ຕູ້ນັ່ງຄອຍແບບນີ້ໄດ້ເລີຍພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະ. ດີກໍດີແບບນີ້ບໍ່? ດີມັກບໍ່ແບບນີ້? ກໍມັກດີເນາະ. ເອົາມາກໍແລ້ວ ບັນໄດ ຊົງບັນໄດເດ້ ຖືວ່າແບບໂອເຄແລ້ວແບບນີ້ເນາະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເນາະ ມຸມນີ້ກໍໝ່ອງຕູ້ເພິ່ນຄອຍອີກ ມຸມນີ້ເນາະ. ເປີດປະຕູເຂົ້າມາຈວດເລີຍພີ່ນ້ອງເອີຍເນາະ. ເປີດປະຕູ ກໍເລີຍບໍ່ຂຶ້ນ ຢູ່ນີ້ກໍໄດ້ ຢູ່ທາງນີ້ກໍໄດ້ ຢູ່ສະບາຍ. ນອນນີ້ກໍໄດ້ ນອນຢູ່ນີ້ກໍໄດ້ ນອນທາງນີ້ກໍໄດ້. ອັນນັ້ນນອນເຢັນນະຕູ້ເນາະ. ໂດຍ ນອນເຢັນ. ເຮືອນແບບນີ້ແຫຼະເຮົາຢາກໄດ້. ເຮືອນແບບນີ້ເຈົ້າຢາກໄດ້. ໂດຍ. ດີກວ່າກະຕ໊ອບເປັນເທົ່າໃດພຸ້ນແຫຼະເນາະ ຕູ້ເນາະ. ກະຕ໊ອບ ກະຕ໊ອບເຈົ້າຫັ້ນນະ. ໂດຍ. ຈັກກະເພ ລົດເບົາຈັນກະຕາຍ ວັນນີ້ຍູ້ອີກ ເດີນປະຕູ ບໍ່ ເບົາຈັນເຮົາກໍໄດ້ຍູ້ອີກ ວັນນີ້. ອໍ ເຫັນຢູ່ໃນຄລິບ ເຫັນຢູ່ ລົດເບົາຈັນຍູ້. ໂດຍ. ໂດຍ. ຫ້ອງເຮົາແຕ່ເຮືອນ ໄປໃຫ້ໄດ້ ລົດເຮົາກໍບໍ່ໄດ້ໄປ ໄປ ເຈົ້າໄປເບິ່ງ. ອ້າວ ໄປເຈົ້າປ່ອຍ ປ່ອຍເຮັດຫຍັງ? ອ້າວ ມັນໝໍ້ໄຟແລ້ວ ໝໍ້ໄຟເບິດ. ໂດຍ. ໂອ້ຍ ລົດເບົາຈັນໝໍ້ໄຟເບິດ. ໂດຍ. ເລີຍ ສະຕາດບໍ່ໄດ້. ມື້ນີ້ມຸງແລ້ວບໍ່ມື້ນີ້? ມື້ນີ້ເຂົາພັກແລ້ວມື້ນີ້ ພັກແລ້ວມື້ນີ້. ໂອເຄ ຄະແນນມຸງແລ້ວກໍພັກແລ້ວແຫຼະ. ເພິ່ນຊິໄປຊັກເຂົ້າແມ່ນບໍ່? ແມ່ນ ເບິ່ງຢູ່ບ້ານຂອງຈັງແລ້ວໝົດແລ້ວ. ບໍ່ ເປັນຢູ່. ເຈົ້າກໍເຈົ້າຊັກແລ້ວກໍພໍດີແຫຼະ. ເຈົ້າກໍອັນ ໃຫ້ເພິ່ນໄປຊັກຊ່ອຍ ເອົາອັນຊາວບ້ານນັ້ນແຫຼະ. ຍັງບໍ່ແລ້ວຢູ່ ແຕ່ເຂົາກໍລົງສອງສາມມື້. ໂອ້ ຄັນເຂົາແລ້ວແລ້ວເອົາເລີຍ. ຄັນແນວເຂົາເຈົ້າແລ້ວກໍເອົາແລ້ວແຫຼະ ມັນກໍຊິໄວຢູ່. ຈັກມື້ ສົມມຸດວ່າເຈົ້າໄປຊັກອີ່ຫຼີລະ? ສອງຄົນໄດ້ອາທິດໜຶ່ງ. ມື້ນັ້ນໄດ້ອາທິດໜຶ່ງ. ປະມານທິດໜຶ່ງເນາະ. ແມ່ນ ອາທິດໜຶ່ງ. ໂອ້ ຕູ້ຂອງເຈົ້າຊັກແລ້ວບໍ່? ຍັງ. ຍັງບໍ່? ຍັງ. ໃຫ້ ຈັກມື້ຄະແນນເຈົ້າຊັກ? ໄດ້ແລ້ວ ກວ່າ 10 ມື້. ກວ່າ 10 ມື້. ເບິດເຮັກຕາໜຶ່ງ. ເບິດ. ເບິດມາຈົນປົງເລີຍ. ເບິດມາ. ເຮັກຕາມານີ້. ສ່ຳບໍ່ເຮັດ ສ່ຳເຮັກຕາບໍ່ໄດ້ເນາະ. ສ່ຳນີ້ລະຊວນເຮົາເຮັດ. ບໍ່ ຍາວແບບນີ້ເລີຍບໍ່? ຍາວແບບນີ້. ໂອ້. ມາຟ້ອງມັນຈະກີ້ ກີ້ ກີ້ ກີ້ໂລດ. ໂອ້ ວ່າຊິອັນນັ້ນ ວ່າຊິຖາມສະຫວ່ານໃຫ້ພໍ່ຕູ້ ບໍ່ໄດ້ຖາມຊະ ພີ່ນ້ອງເອີຍເນາະ. ປະມານ ລາຄາປະມານ 3-4 ລ້ານນັ້ນແຫຼະ 3 ລ້ານ. 3 ລ້ານເດ້ 4 ລ້ານ ລາຄາຈັກ 3 ລ້ານ 3 ລ້ານຫາ 2 ລ້ານນີ້ແຫຼະ ປະມານນີ້ແຫຼະ ຕ່ຳສຸດເດ້ ຄະແນນຍີ່ຫໍ້ດີໆນະ. ເອົາ ພີ່ນ້ອງເອີຍເນາະ ປະມານນີ້ ເຮືອນພໍ່ຕູ້ເພິ່ນກໍໄດ້ເນາະ ຊ່າງກຳລັງລົງມືວ່າຊິມຸງມື້ນີ້ ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ຕອນນີ້ກະຊິຂໍໂຕຈົບຄລິບແລ້ວເນາະພີ່ນ້ອງ. ກ່ອນຊິຈົບຄລິບກະເນາະ ໄມ້ພາສາລາ ທີ່ວ່າບ່າວບຸນເນາະ ເພິ່ນສັ່ງມາໃຫ້ ກໍຄືແບບເຮົາໃຫ້ບ່າວບຸນຫັ້ນແຫຼະ ສັ່ງມາໃຫ້ເລີຍພີ່ນ້ອງ. ແລກໆວ່າຊິສັ່ງມາແຕ່ແປ້ນລົມກ່ອນ ບ່າວບຸນວ່າເນາະ ມັນກໍເລີຍວ່າ ໂອ້ ສັ່ງມາບາດດຽວເລີຍເນາະ ບອກບ່າວບຸນ ໃຫ້ບ່າວບຸນສັ່ງມາບາດດຽວເລີຍພີ່ນ້ອງເອີຍເນາະ. ບ່າວບຸນກໍຈັດການໃຫ້ເນາະ ຊື້ມາກໍປະມານ 13 ລ້ານພີ່ນ້ອງເນາະ 13 ລ້ານກັບ 330,000 ກີບ ໄມ້ພາສາລາ 130 ແຜ່ນພີ່ນ້ອງເອີຍເນາະ. ກໍຄື FC ເຫັນໃນຄລິບຫັ້ນແຫຼະເນາະ. ເຮົາກໍມີແຕ່ໃຫ້ພໍ່ຕູ້ ພໍ່ຕູ້ 7 ປີ ຫຼືວ່າພໍ່ຕູ້ອາເລຍເນາະ ຂອບຄຸນທາງຜູ້ໃຫຍ່ໃຈດີແດ່ເດີເນາະ ທາງແມ່ສອງທ່ານເນາະ ແລ້ວກໍນ້ອງສາວເພິ່ນເນາະ ນຳຫັ້ນແຫຼະພີ່ນ້ອງເອີຍເນາະ ທັງສາມທ່ານເລີຍເດີ ໂດຍ ຕູ້ເດີ. ອວຍພອນອວຍໄຊເພິ່ນແດ່ເດີ. ອວຍພອນອວຍໄຊເອີຍ ບໍ່ມີເງິນບໍ່ມີຄຳ ສຽງຊ່ວຍເຮົາ ສາທຸ. ຢ່າເຈົ້າຢ່າເຈັບຢ່າໄຂ້ ມີເຮືອມີແຮງ ເຮົາໄປຕະຫຼອດປອດໄພ ເຮົາລ່ຳເຮົາລວຍ ເຮັດວຽກເຮັດງານເຮັດດີ ນີ້ເຮົາບໍ່ມີເຮືອນຢູ່ ຂໍກັບເຈົ້າແລ້ວ ຄືໄດ້ເງິນໄດ້ຄຳ ເຮັດວຽກເຮັດງານ ສາທຸ ເຮົາລວຍ ໄດ້ເງິນໄດ້ຄຳຕະຫຼອດປອດໄພ ຢ່າເຈັບຢ່າໄຂ້ ເຮົາຢູ່ມີແຮງ. ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເນາະ ຢ່າຊວຍ. ສາທຸ. ດີໃຈບໍ່ຕຸ? ດີໃຈແລ້ວ ໄດ້ເຮືອນຫຼັງງາມໆເນາະ. ໂດຍ. ໂອ້ ພີ່ນ້ອງ ແຕ່ເກີດພັນມາບໍ່ເຄີຍໄດ້ເຮືອນ ຕັ້ງແຕ່ເກີດມາບໍ່ເຄີຍໄດ້ເຮືອນ. ໂດຍ. ບັດນີ້ໄດ້ເຮືອນຫຼັງບັກງາມເນາະ ບັດນີ້ເນາະ. ໂດຍ. ໂອ້ ຢ່າບອກໄດ໋ ເຮັດເຮືອນໃຫ້ຫຼັງບັກງາມ ຊິໄປນອນກະຕູບອີກ. ໂດຍ. ຮະ? ບໍ່ວ່າເຮັດເຮືອນຫຼັງບັກງາມໃຫ້ ຊິໄປນອນກະຕູບໃຫ້ ນອນກະຕູບອີກ. ໂດຍ. ນອນເປັນແລງ ນອນຢູ່ນີ້ແຫຼະ ນອນຢູ່ເຮືອນເດີ ຢ່າໄປນອນກະຕູບເດີ. ໂດຍ. ແລ້ວເຮັດແລ້ວ ສະນະເພິ່ນ ສະນະເພິ່ນບໍ່ເອົາໃຫ້ໃດ໋ ອັນນີ້ໄປນອນກະຕູບນະ. ພີ່ນ້ອງເອີຍເນາະ ເອົາ ດີມຸກດີໃຈນຳພໍ່ຕູ້ 7 ປີເພິ່ນ ພີ່ນ້ອງເນາະ. ກໍຂໍຂອບຄຸນເນາະ ແມ່ທັງສອງທ່ານ ແລະກະເອື້ອຍຫຼາຍໆເດີເນາະ. ເພິ່ນກໍເປັນພີ່ນ້ອງກັນຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກໍເປັນຜູ້ໃຫຍ່ໃຈບຸນແບບ ໂອ້ ສຸດຍອດເລີຍ ພີ່ນ້ອງເອີຍເນາະ. ແບບຊ່ວຍເຫຼືອມາຫຼາຍຄອບຄົວແລ້ວເດ້ພີ່ນ້ອງ ບໍ່ວ່າຊິເປັນນ້ອງເອັດ ນ້ອງນ້ຳເນາະ ແລ້ວກະ ໂອ້ ຫຼາຍພີ່ນ້ອງເອີຍເນາະ. ເພິ່ນຄືແບບເນາະ ໃຈບຸນໃຈກຸສົນຫັ້ນນະພີ່ນ້ອງ ຫາຫຍັງປຽບທຽບບໍ່ໄດ້ເນາະ. ກໍຂໍໃຫ້ເພິ່ນເນາະ ຕູ້ເນາະ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ ບັດນີ້ເນາະ. ໂດຍ ລ່ຳໃຫ້ລວຍກວ່າເກົ່າ ໃຫ້ຮັ່ງໃຫ້ມີ ໃຫ້ຮັ່ງໃຫ້ມີ ຢ່າທຸກຢ່າຈົນ ໃຫ້ໝັ້ນໃຫ້ຍືນ ອາຍຸໝັ້ນຂວັນຍືນເນາະ ຂວັນຍືນແລ້ວ ຕະຫຼອດປອດໄພ. ໂດຍ ເຮັດວຽກເຮັດງານ. ໂດຍ ເຈັບຢ່າໄຂ້ ມັນຢູ່ມີແຮງ. ໂດຍ. ໂອ້ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ດຽວຈັ່ງວ່າກັນຄລິບໃໝ່ເດີພີ່ນ້ອງເດີເນາະ. ຈັ່ງໃດກໍຂອບຄຸນຫຼາຍໆ ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ທີ່ຄອມເມັນມາເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ທາງຕ່າງປະເທດນຳເນາະຕູ້ເນາະ. ໂດຍ. ເອົາ ສຳລັບຄລິບນີ້ເຮົາກັບພໍ່ຕູ້ອາເລຍເນາະພີ່ນ້ອງ ຫຼືພໍ່ຕູ້ 7 ປີ ຂໍໂຕແດ່ເດີພີ່ນ້ອງເນາະ. ໄວ້ພໍ້ກັນໃໝ່ເນາະ. ໂດຍ ໄປ ສະບາຍດີຕູ້. ໂດຍ. ໄປພີ່ນ້ອງເນາະ ສະບາຍດີເດີເບິດສູ່ຜູ້ສູ່ຄົນເນາະ ຖ້າເບິ່ງນຳກັນບັດມຸງພີ່ນ້ອງ ໂດຍ.